ມາກັບເມຍເພິ່ນມື້ນີ້. ນີ້ໜໍ່ໄມ້ຫຼາຍພີ່ນ້ອງ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ມື້ນີ້ມາພົບພໍ້ກັບບຸນຍັງຊົນນະບົດຄືເກົ່າພີ່ນ້ອງ. ສະບາຍດີຕອນເຊົ້າເດີພີ່ນ້ອງເດີ. ມື້ນີ້ບຸນຍັງຊິພາພີ່ພານ້ອງໄປຫາໜໍ່ໄມ້ເດີພີ່ນ້ອງເດີ ວ່າຊິໄດ້ຫຼາຍຫຼືບໍ່ເນາະ. ດຽວບຸນຍັງຊິພາພີ່ພານ້ອງໄປຫາໜໍ່ໄມ້ໄປນຳກັນພີ່ນ້ອງ. ໄປຮັບຊົມກັນເລີຍ. ເອົາ ຮອດບ່ອນທີ່ເຮົາຊິຫາໜໍ່ໄມ້ເນາະ. ດຽວເປັນແນວໃດກໍຝາກໄປຕິດຕາມໄປນຳກັນເດີພີ່ນ້ອງ ຊິໄດ້ຫຼືບໍ່ເນາະ. ໄປຫາໜໍ່ໄມ້ເດີພີ່ນ້ອງເດີ. ເປັນແນວໃດກໍຝາກໄປຕິດຕາມໄປນຳກັນພີ່ນ້ອງ ຊິໄດ້ຫຼືບໍ່ເນາະ. ນີ້ຄືກະສອບ. ເອົາ ມີແຕ່ໜໍ່ໃຫຍ່ໆ ພີ່ນ້ອງເອີຍ ເບິ່ງ ໜໍ່ໃຫຍ່ໆ ໜໍ່ງາມໆ ເລີຍພີ່ນ້ອງ. ໜໍ່ໄມ້ໄລ່ເດ້ພີ່ນ້ອງເອີຍ. ໄດ້ຫຼາຍບໍ່? ບຸກເຂົ້າປ່າພີ່ນ້ອງເອີຍ ໄປຫາໜໍ່ໄມ້ມື້ນີ້. ນີ້ໜໍ່ໄມ້ນີ້ ນີ້ ເອົາເລີຍ ເອົາເລີຍ ເອົາເບິດເລີຍ. ມາຫາໜໍ່ໄມ້ພີ່ນ້ອງ. ເຕະໂລເຕີຕີທາງເລີຍ ເຕະລະອ້າເຕີຕີ. ໄອ້ນີ້ໃຫຍ່ອີ່ຫຼີພີ່ນ້ອງ. ເກືອບຊິສ່ຳແຂນພີ່ນ້ອງ. ໜໍ່ໄມ້ໄລ່ເດ້ພີ່ນ້ອງເອີຍ. ໃຫຍ່ອີ່ຫຼີພີ່ນ້ອງ. ໂອ້ ໜໍ່ໄມ້ນີ້ ເບິ່ງ ໂອ້ ຫຼາຍອີ່ຫຼີພີ່ນ້ອງ. ເອົາ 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 ເອົາໄວໆ ເອົາໄວໆ. ຫາແຖວດົງນີ້ແຫຼະພີ່ນ້ອງເອີຍ. ເບິ່ງ ດົງນີ້ອຸດົມສົມບູນອີ່ຫຼີພີ່ນ້ອງ ໜໍ່ໄມ້ກໍໃຫຍ່ອີ່ຫຼີນີ້. ມົດກໍໃຫຍ່ເນາະ. ມົດກໍໃຫຍ່ບໍ່? ໜໍ່ໄມ້ກໍໃຫຍ່ ມົດກໍໃຫຍ່. ໂອ້ໂທ້ ມົດມັນກັດ. ມົດກັດບໍ່? ໂອ້ ໂອ້ ໜໍ່ໄມ້ຫຼາຍເນາະ ຫຼາຍອີ່ຫຼີນີ້ ເບິ່ງນີ້ ຈົນຂີ້ຄ້ານຈະເກັບພີ່ນ້ອງ. ຫາທາງເມືອເນາະ ເອົາຊິເມືອເລີຍ. ໜໍ່ໄມ້ກໍໄດ້ຢູ່. ເຕັມກະສອບເລີຍພີ່ນ້ອງ. ເພິ່ນວ່າຫຼົງທາງເດ້ພີ່ນ້ອງ ໄປນຳເຮົາບໍ່ໄດ້ຫຼົງດອກ. ຫາທາງເມືອແລ້ວ. ເບິ່ງ ປາດໂທ້ ໄປເລີຍ ຕຸຍຕະນັງແກດໆ. ນ້ອຍໆຢາກເອົາພີ່ນ້ອງເອີຍ. ອອກເສັ້ນທາງເລີຍພີ່ນ້ອງ ບ່ອນເຮົາຈອດລົດ. ພໍແລ້ວ ຫາໜໍ່ໄມ້ ເບິ່ງ ມີແຕ່ໜໍ່ໄມ້ພີ່ນ້ອງ ແຄມທາງ. ເພິ່ນຮອດຊານແລ້ວ ເມືອຫາແຕ່ໜໍ່ໄມ້ເນາະ.